ລັງຕົກແຕ່ງຕອນນີ້ ກະຖິນສາມັກຄີເຮົາ ມື້ອື່ນແຫ່. ນີ້ ເປັນທີ່ວ່າຊິມີການສະແດງສິລະປະ ກໍຈະໄດ້ມີການຕັກບາດຖວາຍສັງຄະທານກ່ອນ, ຫຼັງຈາກນັ້ນກໍຈະໄດ້ມີການແຫ່ກອງຜ້າມະຫາກະຖິນຂອງພວກເຮົາ. ຫຼັງຈາກນັ້ນກໍຈະເປັນການກະກຽມໃຫ້ຍາດໂຍມເຮົາໄດ້ຮັບພອນຢາດນ້ຳ ກໍເປັນອັນວ່າ ນີ້ກໍແມ່ນພິທີທາງສາສະໜາເຮົາເນາະ ບຸນກະຖິນສາມັກຄີເຮົາ ຄົນເຕັມເລີຍ. ເຮົາຕຽມພ້ອມແລ້ວ ລົດແຫ່ເຮົາ. ກາສະວັນທາມິພັນເຕ ສັບພັງອະປະຣາມະທະເມພັນເຕ ມະຍາກະ ມາແຫ່ເດີ ມາແຫ່ເດີ ຕາມພາບເຫັນເພິ່ນເດີ. ການຟ້ອນການ ສະແດງຄວາມສາມາດ ເຊີນບັນດາທ່ານຮັບຊົມຮັບຟັງໄດ້. ຕານອກເສຍໄດ້ເດີ ຕານອກເສຍໄດ້ເດີ. ຕໍ່ອີກ ຕໍ່ອີກ ຄົນເຕັມເລີຍ. ໂອ້.